ມື້ນີ້ກະຂ້າພະເຈົ້າກໍຈະມາແນະນຳກ່ຽວກັບ correlation ເນາະ ຫຼືວ່າຄ່າສະຫະສຳພັນເນາະ. ບາງຄົນກໍອາດຈະເຄີຍໄດ້ຍິນແລ້ວ ບາງຄົນກໍຈະຮູ້ຢູ່ ແຕ່ວ່າບໍ່ຮູ້ຊື່ມັນເນາະ. Correlation ຫຼືວ່າຄ່າສະຫະສຳພັນນີ້ ມັນແມ່ນຫຍັງເນາະ? ມັນກໍຄືການເຄື່ອນໄຫວຂອງຄູ່ສະກຸນເງິນເນາະ ຫຼືວ່າສິນຄ້າຕ່າງໆ ຢູ່ໃນຕະຫຼາດ Forex ນີ້ແຫຼະ ທີ່ວ່າມັນມີຄວາມສຳພັນກັນເນາະ. ຢ່າງເຊັ່ນວ່າຄູ່ນີ້ກັບຄູ່ນີ້ ມັນມີທິດທາງຄວາມສຳພັນຄືກັນເນາະ, ມັນຂຶ້ນກໍຂຶ້ນຄືກັນ ມັນລົງກໍລົງຄືກັນ ເອີ້ນວ່າມັນມີຄວາມສຳພັນກັນເນາະ. ກະສຳລັບ correlation ເນາະ ກະຄ່ອນຂ້າງມີຄວາມສຳຄັນຫຼາຍກັບການເທຣດເນາະ. ຢ່າງເຊັ່ນວ່າເຮົາເທຣດຍາວຈັ່ງຊີ້ ຫຼືວ່າເຮົາເທຣດຫຼາຍຄູ່ຈັ່ງຊີ້ ມັນມີຄວາມສຳຄັນເນາະ. ກະສຳລັບບາງຄົນທີ່ຍັງບໍ່ທັນໄດ້ເຄີຍໃຊ້ກໍບໍ່ເປັນຫຍັງເນາະ, ຫາກແຕ່ວ່າລອງເອົາໄປສຶກສາເບິ່ງເນາະ. ຢ່າງເຊັ່ນວ່າເຮົາຕ້ອງການກະຈາຍຄວາມສ່ຽງໃນການລົງທຶນເຮົາເນາະ, ການກະຈາຍຄວາມສ່ຽງຂອງເຮົາກໍຄືການຊື້ຂາຍຢູ່ໃນຫຼາຍສະກຸນເງິນເນາະ. ເຮົາຈະບໍ່ເອົາທຶນທັງເບິດຫັ້ນນະ, ໝາຍຄວາມວ່າເຮົາຈະບໍ່ລົງຢູ່ໃນຄູ່ເງິນດຽວເນາະ, ເພາະວ່າຄັນມັນເສຍມັນກໍເສຍເບິດເນາະ, ຄັນມັນໄດ້ມັນກໍໄດ້ເນາະ. ເຮົາຈະກະຈາຍຄວາມສ່ຽງອອກໄປຢູ່ໃນແຕ່ລະຄູ່ເນາະ. ໂຕນີ້ເຮົາກໍເລີຍຕ້ອງມາເຊັກຄ່າ correlation ວ່າການກະຈາຍຄວາມສ່ຽງຂອງເຮົາມັນຖືກຕ້ອງບໍ່ເນາະ, ມັນມີຄວາມສຳພັນກັນບໍ່ເນາະ. ຄັນມັນມີຄວາມສຳພັນ ການກະຈາຍຄວາມສ່ຽງຂອງເຮົາມັນກໍບໍ່ໄດ້ຜົນເນາະ. ເພາະວ່າເປັນຫຍັງ? ເພາະວ່າທິດທາງມັນຄືກັນເດ້, ມັນກໍບໍ່ເປັນການກະຈາຍຄວາມສ່ຽງທີ່ຖືກຕ້ອງເນາະ. ສຳລັບຄ່າ correlation ເນາະ, correlation ກໍຈະມີຢູ່ສອງຊະນິດ, ມັນຈະມີສອງຊະນິດເນາະ. ຄືທຳອິດນີ້ເອີ້ນວ່າ positive correlation, ໂຕນີ້ກະຈະໝາຍເຖິງວ່າການເຄື່ອນໄຫວຢູ່ໃນທິດທາງດຽວກັນເນາະ. ຢ່າງເຊັ່ນຄູ່ນີ້ກັບຄູ່ນີ້ ມັນຂຶ້ນ ມັນຂຶ້ນຄືກັນ, ມັນລົງ ມັນລົງຄືກັນເນາະ, ມັນມີຄວາມສຳພັນກັນເນາະ. ໂຕທີສອງກໍຄື negative correlation ເນາະ, ກໍຄືການເຄື່ອນໄຫວຢູ່ໃນທິດທາງທີ່ກົງກັນຂ້າມກັນເນາະ. ກົງກັນຂ້າມກັນ ມັນກໍມີຄວາມສຳພັນກັນເນາະ, ເອີ້ນວ່າຄວາມສຳພັນທາງດ້ານກົງກັນຂ້າມກັນເນາະ. ຢ່າງເຊັ່ນ ຄູ່ໂຕນີ້ຂຶ້ນເນາະ ແຕ່ວ່າຄູ່ໂຕນີ້ລົງ, ຄູ່ໂຕນັ້ນຍິ່ງຂຶ້ນ ຄູ່ໂຕນີ້ຍິ່ງລົງເນາະ, ປະມານນັ້ນ, ມັນຈະກົງກັນຂ້າມກັນ. ອັນນີ້ຄືສອງຢ່າງທີ່ເຮົາເຫັນເນາະ, ກໍຈະນຶກພາບບໍ່ເຫັນເນາະ, ເຮົາໄປເບິ່ງຈາກກຣາຟເນາະ. ກໍຄືຂ້າພະເຈົ້າເອົາມາເນາະ ກຣາຟປັດຈຸບັນ ເປັນກຣາຟຈິງຂອງປັດຈຸບັນເລີຍເນາະ, ລາຄາເປັນ time frame day ເນາະ. ເພາະວ່າໃນມັນເປັນເດືອນໃໝ່ແລ້ວ ຂ້າພະເຈົ້າກໍເອົາມາເຊັກເບິ່ງວ່າ correlation ເພາະວ່າມີບາງຄູ່ທີ່ວ່າມັນປ່ຽນແປງເນາະ, ກໍຕ້ອງມາເຊັກປະມານເດືອນໜຶ່ງ ຫຼື 2 ເດືອນມາເຊັກເທື່ອໜຶ່ງເນາະ. ໂຕນີ້ເນາະ ຄືໂຕນີ້ NU ເນາະ ຫຼືວ່າ NZD USD ນີ້ແຫຼະເນາະ. ໂຕນີ້ NU ເນາະ ກັບ EU ເນາະ, ສອງຢ່າງນີ້ເນາະ ມັນມີຄວາມສຳພັນແບບ positive correlation ຄືມັນມີຄວາມສຳພັນຢູ່ໃນທິດທາງດຽວກັນເນາະ. ຄັນເຮົາຊິສັງເກດເນາະ ມັນຈະມີຄ່າຢູ່ 75.0 ເປີເຊັນເນາະ, 75 ເປີເຊັນ ຄວາມສຳພັນກັນເນາະ, ມັນມີຄວາມສຳພັນທີ່ຄ້າຍຄືກັນເນາະ ຫຼືວ່າຄືກັນຄ່ອນຂ້າງຫຼາຍເນາະ. ອັນນີ້ຄືຕົວຢ່າງໜຶ່ງທີ່ວ່າມັນມີຄວາມສຳພັນກັນເນາະ. ບັດນີ້ເຮົາໄປເບິ່ງອີກຕົວຢ່າງສອງ ກໍຄື negative correlation ເນາະ. Negative correlation ກໍຄືໂຕມັນມີທິດທາງກົງກັນຂ້າມກັນເນາະ. ຢ່າງເຊັ່ນໂຕນີ້ຈະເປັນ EUR GBP ເນາະ ຫຼືວ່າເງິນຢູໂຣກັບເງິນປອນເນາະ, ແລ້ວກະ GBP JPY ເນາະ. ໂຕນີ້ມັນ ໃນສອງຄູ່ສະກຸນເງິນນີ້ ມັນມີຄວາມສຳພັນກັນເນາະ ແຕ່ເປັນກົງກັນຂ້າມກັນເນາະ. ເຮົາຈະສັງເກດວ່າໂຕໜຶ່ງຂຶ້ນ ແຕ່ວ່າໂຕໜຶ່ງລົງເນາະ, ໂຕໜຶ່ງລົງ ແຕ່ເປັນໂຕໜຶ່ງຂຶ້ນເນາະ. ເຮົາຈະສັງເກດເນາະ ອັນນີ້ມີຄວາມສຳພັນກັນຢູ່ໃນທາງກົງກັນຂ້າມກັນ ແມ່ນ 95.4 ເປີເຊັນເນາະ, ເຊິ່ງວ່າມັນກົງກັນຂ້າມກັນ ມີຄວາມສຳພັນກົງກັນຂ້າມກັນເນາະ. ອັນນີ້ຄືຄ່າ correlation. ບັດນີ້ເຮົາຈະຮູ້ໄດ້ແນວໃດວ່າມັນຈະມີຄວາມສຳພັນກັນ, ຄູ່ເງິນໃດມັນຈະມີຄວາມສຳພັນກັນເນາະ, ໂຕໃດກັບໂຕໃດມັນຄວາມສຳພັນກັນ. ກະວິທີທຳອິດກໍຄືການສັງເກດນີ້ແຫຼະເນາະ, ຄືການສັງເກດນີ້ແຫຼະ, ເອົາກຣາຟແຕ່ລະອັນມາທຽບເບິ່ງກໍຮູ້ເນາະ, ວິທີທຳອິດທີ່ວ່າເປັນວິທີພື້ນຖານເນາະ. ຫຼືວ່າຈະໃຊ້ເທັກນິກຈັ່ງຊີ້ເນາະ, ເຮົາຈະເຫັນໄດ້ສັງເກດງ່າຍໆວ່າ ຄູ່ທີ່ມັນມີຄວາມສຳພັນຢູ່ໃນທິດທາງດຽວກັນນະເນາະ ຫຼືວ່າ positive correlation ນີ້ເນາະ ມັນຈະມັກຂຶ້ນຕົ້ນເປັນສະກຸນເງິນຫຼັກນີ້ເນາະ ຄືກັນ ຫຼືວ່າສະກຸນເງິນຮອງມັນຄືກັນເນາະ, ມັນກໍຈະມີຄ່າຄວາມສຳພັນໄປໃນທິດທາງດຽວກັນເນາະ. ຢ່າງເຊັ່ນເຫັນ USD JPY ຈັ່ງຊີ້ເນາະ ກັບ USD CAD ມັນກໍຈະມີຄວາມສຳພັນທີ່ ໄປທາງດຽວກັນເນາະ ອາດຈະຫຼາຍຈະໜ້ອຍ ອັນນີ້ກະໄປເບິ່ງກຣາຟຄືນເນາະ. ແຕ່ວ່າຄັນມັນມີ USD ຂຶ້ນໜ້າເນາະ ຫຼືວ່າຄູ່ສະກຸນເງິນຫຼັກທີ່ຄືກັນ ມັນກໍຈະມີຄວາມສຳພັນທີ່ຄືກັນເນາະ. ອັນນີ້ຄືຂໍ້ສັງເກດງ່າຍໆເນາະ. ອັນນີ້ ບາດນີ້ ໃນກໍລະນີທີ່ມັນກົງກັນຂ້າມກັນເດ ມັນເປັນ negative correlation ເນາະ ກະງ່າຍໆຄືກັນເນາະ ພຽງແຕ່ວ່າຄູ່ສະກຸນເງິນ ຫຼືວ່າຄູ່ສະກຸນເງິນ ແມ່ນສະກຸນເງິນຫຼັກ ຫຼືວ່າສະກຸນເງິນຮອງເນາະ ມັນສະຫຼັບຂ້າງກັນນະ. ຢ່າງເຊັ່ນ USD ຂຶ້ນໜ້າໂຕນີ້ ແຕ່ວ່າໂຕນີ້ USD ນຳຫຼັງ. ຢ່າງເຊັ່ນ USDJPY ຫຼືວ່າ XAUUSD ທອງຄຳກັບເງິນໂດລາ ເງິນ Japan Yen ນີ້ນະເນາະ. ໂຕນີ້ເນາະ ຈະມີຄວາມສຳພັນຢູ່ໃນທາງກົງກັນຂ້າມກັນເນາະ. ສະນັ້ນວ່າ ຄັນເຮົາຊື້ທອງຄຳນີ້ເນາະ ເຮົາໄດ້ກຳໄລ. ຖ້າວ່າຢູ່ໃນກໍລະນີໃນເວລາດຽວກັນ ເຮົາຂາຍ USDJPY ເນາະ ເຮົາກໍຈະໄດ້ກຳໄລເບິດສອງອັນ ເພາະມັນມີທິດທາງທີ່ໄປກົງກັນຂ້າມກັນ ໂຕໜຶ່ງເລືອກຊື້ ໂຕໜຶ່ງເລືອກຂາຍເນາະ. ອັນນີ້ຄືທີ່ມັນກົງກັນຂ້າມກັນເນາະ ກໍຄືວ່າມັນສະຫຼັບກັນເນາະ ຄູ່ເງິນສະຫຼັບເນາະ. ອັນນີ້ກໍຄືວິທີຈະຮູ້ແບບທົ່ວໄປເນາະ ສັງເກດແລ້ວກໍເອົາໄປເບິ່ງວ່າມັນເອົາມາທຽບກັນວ່າມັນເປັນຈັ່ງໃດຈັ່ງໃດເນາະ. ແຕ່ວ່າເຮົາຈະບໍ່ໄດ້ຄ່າທີ່ແນ່ນອນເນາະ ເຮົາຈະບໍ່ໄດ້ຮູ້ຄ່າທີ່ແນ່ນອນ. ແລ້ວກໍວິທີໜຶ່ງທີ່ວ່າມັນແບບວ່າໃຊ້ໄດ້ຜົນ ວິທີທີ່ວ່າເຂົາຈະມັກໃຊ້ ແລ້ວກໍມີປະສິດທິພາບເນາະ ເຮົາຈະໄດ້ຄ່ານະ ຄືມາ ກໍຄືການໃຊ້ເຄື່ອງມືຈາກ Myfxbook ເນາະ Myfxbook ນີ້ເນາະ ມັນກໍຈະ ເຂົ້າຕາມລິງນີ້ເນາະ Myfxbook ແລ້ວກໍ Forex Market slash correlation ໂຕນີ້ເນາະ ລອງເຂົ້າ book.com ເນາະ. ກໍມາທີ່ Market ເນາະ Market ແລ້ວກໍມາເລືອກ correlation ໂຕນີ້ເນາະ. ເວລາເຮົາຕິກເຂົ້າໄປເນາະ ເອົາມາປິດ ເຮົາກໍຈະເຫັນ ອໍ ຜິດເນາະ Market ຕິກຜິດ correlation Market correlation ນີ້ເນາະ. ກ່ອນອື່ນເນາະ ມາຮອດໜ້າຕ່າງນີ້ແຫຼະເນາະ ເຮົາອາດຈະເຊບເປັນ bookmark ໄວ້ກໍໄດ້ ຄືນີ້ເນາະ. ມາຮອດໜ້າຕ່າງນີ້ເນາະ ເຮົາກໍຈະກົດ more ບ່ອນນີ້ເນາະ ເຮົາຈະເຫັນແບບນີ້ ແຕ່ວ່າເຮົາກົດ more ບ່ອນນີ້ເນາະ ແລ້ວກໍເລືອກ hide ທັງໝົດອອກກ່ອນ ຕິກອອກເບິດກ່ອນເນາະ. ປົກກະຕິມັນຈະມີຄ່າທີ່ຕິກໄວ້ເນາະ ເຮົາກໍຈະມາເຊັກກັນສະເພາະທີ່ຄູ່ເງິນເຮົາຈະນຳມາພິຈາລະນາເນາະ. ເຮົາຕິກອອກເບິດແລ້ວເນາະ. ທຳອິດໃຫ້ເຮົາເລືອກ time frame ກ່ອນເນາະ ເຮົາຈະພິຈາລະນາຈາກ time frame ໃດເນາະ ອັນນີ້ day one ສົມມຸດວ່າເນາະ. ແລ້ວກະຄ່າໂຕນີ້ເນາະ ຄ່າໂຕນີ້ນີ້ເຂົາຈະເອີ້ນວ່າ Find Currency with Correlation Lower Range ກໍໝາຍຄວາມວ່າ ເບິ່ງທີ່ວ່າມັນຕ່ຳເນາະ ລະດັບຄວາມຕ່ຳມັນສ່ຳໃດເນາະ. ເວລາເຮົາໃສ່ຕົວເລກ ໂຕນີ້ຂ້າພະເຈົ້າຈະຂໍຕິດລົບ 70 ເນາະ 70 ກະທີ່ວ່າມັນຄືກັນບວກ 70 ເນາະ ມັນຈະມາແຄ່ນັ້ນ. ທີ່ເຮົາຈະນຳມາພິຈາລະນາກໍຄື ທີ່ເຮົາຊິນຳມາພິຈາລະນາກໍຄືມີ EURUSD ເນາະ ລອງເບິ່ງເນາະ ຫາກ່ອນ EU ຢູ່ໃສ ເອົາ GBPJPY ກໍໄດ້ ເຮົາກໍຈະນຳມາພິຈາລະນາກັນເນາະ. ໂຕນີ້ເລືອກຕົວລຸ່ມກໍຕ້ອງເລືອກຕົວເທິງນຳ ຕົວເທິງຕົວລຸ່ມເນາະ ເລືອກຕົວເທິງຕົວລຸ່ມຄືກັນເນາະ ນີ້ JPY ນີ້ ແລ້ວກະ EURUSD ຕິກລຸ່ມ ຕິກເທິງ ຕິກເທິງ ຕິກລຸ່ມເນາະ ແລ້ວກະ EURJPY EURGBP ເນາະ ຈະນຳມາພິຈາລະນາເບິ່ງເນາະ ແລ້ວກະ USDJPY ຄ່ອນຂ້າງຫາຍາກເນາະ ຫຼາຍໆ. ໂອ້ USDJPY ນີ້ເນາະ ແລ້ວກະທອງຄຳ XAU ນະ ທອງຄຳຢູ່ນີ້ນະ ແລ້ວກະ NU ເນາະ NZDUSD ນີ້ ໂຕນີ້ເນາະ ຕິກລຸ່ມຕິກເທິງ ຄູ່ສະກຸນເງິນ 246 ໂຕນີ້ຊິນຳເອົາມາພິຈາລະນາເນາະ. ຫຼັງຈາກຕິກຮຽບຮ້ອຍແລ້ວ ເຮົາກົດມໍບາດນີ້ເນາະ ປຶບນີ້ເນາະ ເຮົາກໍຈະໄດ້ຄ່າໂຕນີ້ມາຕໍ່ຕາລາງ. ເບິ່ງແບບໃດເນາະ ເຫັນບໍ່ ສັງເກດວ່າໂຕໃດທີ່ວ່າມັນເກີນກວ່າລົບ 70 ມັນຈະມາກແດງໄວ້ໃຫ້ເຮົາ ແດງອ່ອນໆໄວ້ໃຫ້ເຮົາເນາະ. ໂຕໃດທີ່ວ່າມັນເປັນເນກາຕີບນະ ທີ່ວ່າມັນກົງກັນຂ້າມກັນເກີນ 70 ເນາະ ທີ່ວ່າມັນໄປທາງທິດດຽວກັນເກີນ 70 ຄືກັນອີກ ມັນກໍຈະໝາຍອັນນັ້ນ ຂຽວໃຫ້ເຮົາເນາະ. ຢ່າງເຊັ່ນເນາະ EURGBP ເນາະ ກັບຄູ່ເງິນມັນເອງນີ້ກໍຄືກັນ 100% ແລ້ວເນາະ ແລ້ວກໍກັບ EURUSD ກໍໝາຍຄວາມວ່າຄືກັນພຽງແຕ່ 14% ອັນນີ້ສາມາດເທຣດນຳກັນໄດ້ເນາະ ເພາະມັນບໍ່ຄືກັນເນາະ ຄືກັນໜ້ອຍດຽວເນາະ. ແຕ່ວ່າ EURGBP ກັບ GBPJPY ນີ້ເນາະ ຕ່າງກັນ 95.4% ເນາະ ໝາຍຄວາມວ່າມີທິດທາງກົງກັນຂ້າມກັນຂ້ອນຂ້າງຊັດເຈນເນາະ ໂຕນີ້ເນາະ. ແລ້ວກະກັບ USDJPY ເນາະ ກະຕ່າງກັນ 83% ກໍຖືວ່າອັນນີ້ກັບ XAU 23% ສາມາດເທຣດໄດ້ເນາະ. ແລ້ວກະ EUR ກັບ NZDUSD ເນາະ ກະພຽງແຕ່ລົບ 4 ເນາະ ຕ່າງກັນເນາະ ແຕ່ວ່າຄືກັນກັບທອງຄຳ 77% ເນາະ. ບາງຄົນກໍຈະເລືອກເປັນ 80 ກໍໄດ້ເນາະ ເພື່ອ ອັນນີ້ກໍ 80 ກໍໄດ້ ແຕ່ວ່າຄິດວ່າ 87 ມັນຈະອັນນີ້ໄປເນາະ ຕົວໃດມັນຕ່ຳກວ່າ 80 ມັນກໍຈະບໍ່ມາໃຫ້ເນາະ ນີ້ເນາະ. ໝາຍວ່າຕົວນີ້ຄືກັບນີ້ເທົ່າໃດເນາະ ຄ່າອັນນີ້ເທິງນີ້ຄືເທົ່າໃດເນາະ ກໍປະມານນັ້ນເນາະ ເບິ່ງຕາມນັ້ນເນາະ. ເຮົາກໍຈະນຳຂໍ້ມູນພວກນີ້ໄປພິຈາລະນາໃນການເທຣດຂອງເຮົາເນາະ ເພື່ອກະຈາຍຄວາມສ່ຽງຄືເນາະ. ກະສຳລັບການແນະນຳກ່ຽວກັບການເຊັກຄ່າ correlation ເນາະ ກະຈະເບິດພຽງເທົ່ານັ້ນເນາະ. ກະຫວັງວ່າມັນກະຄືຊິເປັນປະໂຫຍດເນາະ ຫວັງວ່າທຸກຄົນເທຣດເດີເຮົາທຸກຄົນຄືຊິລອງເອົາໄປເບິ່ງໜ້ອຍໜຶ່ງເນາະ ມີເວລາກະລອງໄປເຊັກເບິ່ງເນາະ ຄັນວ່າມັນບໍ່ມີເວລາກະບໍ່ເປັນຫຍັງເນາະ. ກະສຳລັບວິດີໂອຕົວນີ້ກະຈະເບິດພຽງເທົ່ານີ້ເນາະ ກະມີຜິດພາດບ່ອນໃດກະຂໍອະໄພຕອນນີ້ເລີຍເນາະ. ແລ້ວກະໃຜມີຄຳແນະນຳອີ່ຫຍັງກະຊ່ວຍກັນຄອມເມັນເນາະ ເພື່ອພັດທະນາການເທຣດຂອງພວກເຮົາຫັ້ນແຫຼະເນາະ.